ຮຶບ ຈຶກຈັກ ຮຶບ ເອົາ ຊ່າງ 25 ເມັດ ຄວາມຍາວ ກະຄືຊິພໍຢູ່ເຮືອນເນາະ ໃຫ້ມັນທົ່ວເບິດນັ້ນແຫຼະວ່າຊັ້ນຊະ. ເດີ ບາດນີ້ເດີພໍ່ ໜັກເດ້ພໍ່ເອີຍ ໄດ້ຢູ່ບໍ່? ຮຶບ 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 ອັນນີ້ຄວາມກວ້າງ 80 ພີ່ນ້ອງເອີຍເນາະ. ເດີ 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 ໂອ້ຍ ໄປພີ່ນ້ອງເອີຍເນາະ ໃຊ້ງານຜູ້ເຖົ້າເພິ່ນແດ່ເນາະ. ເຖົ້າ ອຶບ ໂອເຄ ໄປເນາະ ເພິ່ນແບບໃຫ້ມັນມາດຕະຖານ ມີຄວາມທົນທານໃນການເທພື້ນເນາະ. ນີ້ພີ່ນ້ອງເອີຍ ບາຍເມັດເນາະ ແມ່ນບໍ່? ບາຍເມັດ ບາຍເມັດ ໂອ້ຍ ບາຍເມັດ ຂ້ອຍວ່າເນາະ. ຢູ່ໃນກິນທົ່ວ ນີ້ກໍເປີດ ມັນຢູ່ຂ້າງນີ້ແຫຼະ ຢູ່ຂ້າງເບິດ ອອກຊີ້ເນາະ. ແມ່ນ ແອດອອກມາຄອຍທາງທາງນີ້ເນາະ. ແຕ່ຕົວນີ້ລະບໍ່ໄດ້ ແລ້ວ ກິນຢູ່ຂ້າງນັ້ນ ແລ້ວກໍແອດມາພີ້ເນາະ. ນີ້ກໍຍື່ນອັນວ່າແກງອັນໜໍ່ໄມ້ໃຫ້ນ້ອງລາວ ເອື້ອຍລາວບໍ່ ອ້າຍບໍ່? ອ້າຍເອີຍ ແກງຈຸດົງ ເອີຍ ບໍ່ແມ່ນ ແກງເປັນນີ້ໃດກໍ ເພິ່ນກິນເຂົ້າຫຼາຍ. ໂດຍ ເພິ່ນວ່ານີ້ໃດກໍ ນາຍຈ້າງຫັ້ນບໍ່? ແມ່ນແຫຼະ ນາຍຈ້າງຫັ້ນແຫຼະ ຊິຈ້າງວ່າບໍ່ໃຫ້ກິນເຂົ້າກາງເວັນ ກິນແຕ່ ຕອນເຊົ້າ ແລ້ວກໍຕອນແລງໂລດ. ໂດຍ ຕອນເຊົ້າປະມານ 9 ໂມງ 10 ໂມງ ແລ້ວກາງ ອັນຕອນແລງປະມານ 5 ໂມງໄດ້ກິນເຂົ້າ ກາງເວັນລະບໍ່ໃຫ້ກິນ. ໂອ້ຍ ເປືອງ ຄົນເຮົາແຕ່ເກົ່າມັນກໍສາມມື້ເດ້ເນາະ. ແມ່ນແຫຼະ ເຊົ້າ ທ່ຽງ ແລງ ແຕ່ເກົ່າເນາະ. ແມ່ນ ຢູ່ເຮືອນກໍແນວນັ້ນແຫຼະ ຢູ່ ບັດທີນີ້ນ້ອງເພິ່ນຢູ່ບໍ່ໄດ້ບາດນີ້. ແມ່ນ ຫິວເຂົ້າ ຫິວເຂົ້າ. ເນາະ ຖືວ່າລວດເລັວເດ້ ຊ່າງກໍໄດ້ມາດຳເນີນການລຽບຮ້ອຍເນາະ ສົ່ງເສົາຕັ້ງຂຶ້ນສະຫຼຸບສາບລາບຢູ່ບາດນີ້ພີ່ນ້ອງເອີຍ. ປາໂທ້ເນາະ ກ່ອນຊິກັບບ້ານແວະເຂົ້າມາມອບສິ່ງຂອງໜັກໆໃຫ້ທາງນ້ອງປາອີກສາກ່ອນພີ່ນ້ອງເອີຍ ກ່ອນຊິກັບເມືອເນາະ ຢ້ານຊ່າງເພິ່ນລໍຖ້າໜ້າງານ ກໍເລີຍເອົາຕົວວົງກົບ ແລ້ວກະອີ່ຫຍັງເກາະ ວາຍເມັດເນາະ ເພິ່ນເອີ້ນເນາະ ວາຍເມັດເນາະ ແມ່ນບໍ່? ຮະ? ເຫຼັກວາຍເມັດ ກໍລວດວາຍເມັດພີ່ນ້ອງເອີຍເນາະ. ເອີ້ນຕະໜ່າງ ຕະໜ່າງເຫຼັກ ເອົາໄວ້ຮອງ ບັດເທພື້ນມັນຈັ່ງແໜ້ນ ເພິ່ນວ່າຊັ້ນຊະເນາະ. ຊື້ມາສອງກໍຄືຊິພໍຢູ່ເບິ່ງກະພີ່ນ້ອງເອີຍເນາະ ບໍ່ພໍກະເຫຼືອນີ້ແຫຼະວ່າຊັ້ນຊະເນາະ. ຈັ່ງໃດກະກ່ອນອື່ນເດີພີ່ນ້ອງ ກາບທັກທາຍສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ເຈີກັນກັບບ່າວຈັນອີກຄືເກົ່າພີ່ນ້ອງເອີຍ. ມື້ນີ້ເນາະ ພໍ້ກັນມື້ນີ້ກະໄປເນາະ ມາທັກທາຍທີມຊ່າງອີກກ່ອນ. ອັນນີ້ ປໍ ແຮ່ຊາຍເພິ່ນມາຮຽບຮ້ອຍເນາະ. ຫຼາຍຄູ່ຫຼາຍຄົນວ່າບໍ່ເຂົ້າໃຈຄຳວ່າແຮ່ ແຫ່ລົດແຫ່ບໍ່ວ່າຊັ້ນພີ່ນ້ອງເອີຍ. ບໍ່ແມ່ນລົດແຫ່ເດີພີ່ນ້ອງເອີຍ ອັນບ້ານເຮົານີ້ເອີ້ນແຮ່ເນາະ ແຕ່ຝັ່ງໄທນີ້ເພິ່ນຊິເອີ້ນຫີນນະ ຫີນກັບຊາຍເນາະ. ຫຼາຍຄົນວ່າ ໂອ້ ຄືວ່າແຫ່ ວ່າແຮ່ຊາຍມາແລ້ວວ່າຊັ້ນ ບໍ່ແມ່ນແຫ່ແບບແຫ່ລົດແຫ່ ບໍ່ແມ່ນເນາະພີ່ນ້ອງເນາະ ບໍ່ແມ່ນ. ຄືຊິພໍຢູ່ເນາະ ຊາຍກັບຫີນກະຫຼາຍຢູ່ເດ້ພີ່ນ້ອງເອີຍ ແຕ່ສ່ວນຊາຍຊິຫຼາຍກວ່າຫີນໜ້ອຍໜຶ່ງ ຕາມເບິ່ງນີ້ເນາະ ສ່ຳກັນນັ້ນແຫຼະ ຢ່າງລະເຄິ່ງວ່າຊັ້ນຊະເນາະ. ໂທ້ ເພິ່ນເທຄົງເທຄານທາງນີ້ພີ່ນ້ອງເອີຍ ເຮັດລະອຽດຄັກອີ່ຫຼີນີ້ເນາະ. ໂອ້ຍ ສະບາຍດີທາງຊ່າງຈ້ອຍເນາະ ທາງນີ້ ສະບາຍດີຊ່າງ ຢູ່ດີມີແຮງ. ເລີ່ມງານແຕ່ຈັກໂມງມື້ນີ້? ເລີ່ມແຕ່ເຊົ້າພຸ້ນແຫຼະນະ. ມາຈັກໂມງເກາະ? ບໍ່ໄດ້ເບິ່ງໂມງເລີຍນະ ຈຶ່ງແຈ້ງແລ້ວກໍຊິ ຕື່ນກ່ອນ ຕື່ນກ່ອນໄກ່ເລີຍ. ແມ່ນແຫຼະ ຕື່ນແຕ່ໄກ່ຍັງບໍ່ທັນໄດ້ຂັນກໍມາ. ພີ່ນ້ອງເອີຍ ໂອ້ ເຮັດ ເລີ່ມຢາກແຂງແລ້ວບໍ່ນີ້? ແມ່ນແລ້ວ. ໂອ້ ຍັງໜຸ່ມຢູ່ ຍັງໜຸ່ມຢູ່ພີ່ນ້ອງເອີຍ ຍັງໜຸ່ມຢູ່ ມື້ອື່ນນະ ເຈົ້າວ່າຊິແກະໄດ້. ເສົາຮຽບຮ້ອຍເນາະ ເສົາເນາະ. ຮຽບຮ້ອຍ. ໂອ້ໂທ້ ເບີດເທີເລີບາດທີນີ້ພີ່ນ້ອງເອີຍ. ນີ້ ມັນຢາກສະທ້ອນແສງເດີ. ຕັ້ງເສົາຮຽບຮ້ອຍເນາະ. ເສົາບ່າວຈັນບໍ່ໄດ້ເອົາໃຫຍ່ ເພາະວ່າມັນເປັນເສົາອັນຫ້ອງຄົວຊື່ໆເນາະ. ພໍໄດ້ກອດເຫຼັກກອດນັ້ນໄມ້ໄວ້ດີຊື່ພີ່ນ້ອງ ເພາະວ່າຍັງຊິກໍ່ຂຶ້ນເຄິ່ງໜຶ່ງເນາະ ພໍດີພຽງປະມານແອວນີ້ແຫຼະ. ກະຕັ້ງວົງກົບ. ແມ່ນ ແລ້ວກະເອົາໄມ້ຂະໜາບໄປ ແລ້ວກະຈັ່ງວົງກົບເປິໃສ່ນະເນາະ ເປິວ່າຊັ້ນພີ່ນ້ອງເອີຍເນາະ. ໃສ່ທັກທາຍນ້ອງປາກັບຜູ້ເປັນພໍ່ເພິ່ນກ່ອນພີ່ນ້ອງເອີຍເນາະ. ໂອ້ ຫາບນ້ຳໄດ້ຈັກຫາບແລ້ວມື້ນີ້. ຫຼາຍແລ້ວກໍເພິ່ນຂົນມາຫັ້ນນະ. ຫາບລູກຊ້າງນີ້ ເພິ່ນແບກເອົາ. ແບກເອົາ ຕົກ 30 ລິດ. ໂອ້ຍ ພີ່ນ້ອງເອີຍເນາະ ບໍ່ມີຄຸບໍ່? ມັນເອົາຕົວນັ້ນມັນງ່າຍກວ່າເນາະ. ໂດຍ ຂອງມັນໃຫຍ່ເດ້ ຄຸ ເອົາຄຸປານນັ້ນໄດ້. ສະບາຍດີເນາະ ສະບາຍດີ. ເອົາ ອັນພໍ່ຢາຍອັນນີ້ໃຫ້ເພິ່ນແດ່ ໂດຍ ເນາະ ຊື້ M100 ກັບສະປອນເຊີໃຫ້ເນາະ. ນີ້ຊ່າງອີ່ຫຍັງກໍວານນີ້ ຊ່າງຈ່ອຍກັບຊ່າງນ້ອຍເນາະ ຈ່ອຍກັບນ້ອຍຢູ່ນຳກັນ. ເພິ່ນຈັບເພິ່ນກອດຄານກ່ອນພີ່ນ້ອງເອີຍນີ້ເນາະ ຮຽບຮ້ອຍ. ເຮືອນຫຼັງນີ້ຖືວ່າໄດ້ມາດຕະຖານຂຶ້ນເພີ່ມເຕີມອີກວ່າຊັ້ນຊະເນາະ. ພໍດີຫຸ້ມບໍ່ເສົາເນາະ ເພິ່ນເອີ້ນອັນນ່າ ອີ່ຫຍັງເກາະ ຫົວເສົາ ເອີ້ນຫົວມັນ ພໍດີຫຸ້ມເລີຍ. ບາດແລ້ວເທກໍພໍດີພຽງພີ້ເນາະ ຫຍັບຂຶ້ນມາອີກໜ້ອຍໜຶ່ງ ຈວດມາພີ້ເລີຍ ແໜ້ນໜາໄປໃນໂຕເລີຍ. ໂທ້ ຊິແໜ້ນໜາເພີ່ມເຕີມອີກມື້ນີ້ຊ່າງເນາະ. ເອົາໂຕນັ້ນມາອີກ ຮູ້ຈັກຢູ່ບໍ່ບາດນີ້? ເຄີຍເຫັນຢູ່ບໍ່? ໂອ້ ໃນວົງການຊ່າງ ແບບວ່າກະໂຕນັ້ນລະ ບັດເທພື້ນແລ້ວເຮົາໃສ່ ເທພື້ນ ປູ ແລ້ວກະເອົາຂີ້ດິນລວດເລີຍ ບາດນີ້ມັນຈັ່ງແໜ້ນໄປເລີຍເນາະ. ມາຊະ ມາເອົາລົງນຳກັນກ່ອນບາດທີນີ້ເນາະ ດຽວຈຶ່ງປຶກສາກັນ ຊິເອົາໝ່ອງ ຄືວ່າຕອນນີ້ກໍຄືວ່າສົມບູນໜັກແລ້ວ. ແບບວ່າເອົາ ມັນມີລາຍການ ມັນກໍເຫຼັກຫ້ອງ. ມັນແຮງສົມບູນເດ້ເນາະ. ໂອ້ຍ ແຮງມາດຕະຖານເຂົ້າຄັກບາດນີ້ພີ່ນ້ອງເອີຍ. ຮຶບ ຮຶບ ເດີ ໜັກເດີ ໜັກນີ້. ຮຶບ ຈຶກຈັກ ຮຶບ ເອົາ ຊ່າງ 25 ແມັດ ຄວາມຍາວ ກະຄືຊິພໍຢູ່ເຮືອນເນາະ ໃຫ້ມັນທົ່ວເບິດນັ້ນແຫຼະວ່າຊັ້ນຊະ. ໂຕນີ້ແຫຼະ ໂຕນັ້ນນະ ອຶບ ໄປແລ້ວ ໄປແລ້ວພີ່ນ້ອງເອີຍ. ອຶບ ເດີບາດນີ້ ເດີພໍ່ ໜັກເດ້ພໍ່ເອີຍ ໄດ້ຢູ່ບໍ່? ຮຶບ ຮຶບ ອຶບ ອັນນີ້ຄວາມກວ້າງ 80 ພີ່ນ້ອງເອີຍເນາະ. ເດີ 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 ໂອ້ຍ ໄປພີ່ນ້ອງເອີຍເນາະ ໃຊ້ງານຜູ້ເຖົ້າເພິ່ນແດ່ເນາະ ເຖົ້າແຕ່ກາຍ ໃຈຍັງນ້ອຍພີ່ນ້ອງເອີຍ. ໄວ້ນອກກ່ອນກໍໄດ້. ອຶບ ອຶບ ເນາະ ໂທ້ ອຶບ ໂອເຄ ໄປເນາະ ອີກອັນໜຶ່ງບາດນີ້. ອຶບ ໂອ້ ອັນງາມໆເລີຍພີ່ນ້ອງເອີຍ. ອັນນີ້ກໍໄດ້ເນາະ ເດີ ເບິ່ງເດີ ຂ້ອຍຊິຖິ້ມລົງນີ້ເດີ ຊິລົງຮັບເອົາລຸ່ມພຸ້ນ. ປາໂທ້ ປາໂທ້ ຮຶບ ຕອນນີ້ມັນຍັງບານມັນເນາະ. ແມ່ນ ຍັງບານມັນພຸ້ນແຫຼະ ບານມັນບໍ່ເອົາເດີ ບານນີ້ 2 ແມັດບໍ່ຍາວເດີ. ເອົາໂຕ 80 ເນາະ. ແມ່ນລະ ເອົາໂຕນັ້ນລະ ແມັດ 80 ເນາະ. ແມ່ນ ແມັດ 80 ໄດ້ຢູ່ເນາະ. ມັນ ຄຳວ່າເອົາໂຕຍາວເລີຍ ມັນຊິລາມໂພດເນາະ. ມັນລາມແລ້ວເຮົາຕັດໝົດ. ໂດຍ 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 ດຽວຊິເອົາໂຕສັ້ນທີ່ສຸດເລີຍໃນຮ້ານເພິ່ນເນາະ. ໂທ້ ພີ່ນ້ອງເອີຍ ກົງບົງກົບມາຮຽບຮ້ອຍເນາະ. ອັນນີ້ພີ້ ອັນທາງບ່າວເພິກມາພີ້ເຈົ້າ ສະແງບຮູບໃຫ້ເບິ່ງແດ່ຈັກບາດເນາະ. ຫາກະຮັບສະພານບຸນຄັ້ງແລກວ່າຈັ່ງກະ ອັນນີ້ພີ່ນ້ອງເອີຍ ຍັງບໍ່ເຄີຍມອບໃຫ້ຄອບຄົວໃດຈັກເທື່ອເນາະ. ມື້ນີ້ພີ່ລະໄມເພິ່ນວ່າຢາກເຫັນບ້ານນ້ອງປາເພິ່ນແບບໃຫ້ມັນມາດຖານ ມີຄວາມທົນທານໃນການເທພື້ນເນາະ. ນີ້ພີ່ນ້ອງເອີຍ ບາຍເມັດເນາະ ແມ່ນບໍ່? ບາຍເມັດ ບາຍເມັດ ໂອ້ຍ ບາຍເມັດ ຂ້ອຍວ່າ ກໍ່ເຫຼັກຕາໜ່າງເນາະ ໄວ້ສຳລັບປູຮອງພື້ນ ບໍ່ໃຫ້ພື້ນຍຸບ ບໍ່ໃຫ້ພື້ນ ໃຫ້ຄວາມໜຽວໜຶບຂອງດິນ ວ່າຊັ້ນຊະ ໃຫ້ມັນລົດການແຕກຮ້າວວ່າຊັ້ນຊະເນາະ ຊ່າງເນາະ ແມ່ນບໍ່? ຕົວນີ້ລະຈະແມ່ນວ່າຕົວນີ້ລະມັນສົມບູນ ແບບວ່າມັນບໍ່ມີການຮ້າວ. ຖ້າບໍ່ມີຕົວນີ້ນັ້ນ ມີແກ້ໄຂແບບອື່ນໄດ້ບໍ່? ໄດ້ຢູ່ ແບບວ່າເຮົາສານໄມ້ໃສ່ ໄມ້ໄຜ່. ແມ່ນລະ ເຮົາສານເປັນກະແຕະໃສ່ປູ ແລ້ວກໍປູລົງຄືກັນ ໄດ້ຄືກັນນັ້ນກະ ໄດ້. ແຕ່ວ່າບໍ່ສູ້ຕົວນີ້ແຫຼະເນາະ. ໂອ້ ມັນກໍບໍ່ສູ້ເພິ່ນຜູ້ນີ້ແຫຼະ ແລ້ວຕົວນີ້ວ່າມັນເປັນຂອງແທ້ ຕົວນັ້ນເປັນຂອງທຽມ ມັນກໍຊິດອກ. ຂອງແທ້ກັບຂອງ ມ່ວນໄດ້ສຽງລາວເນາະ. ເຄີຍເປັນໝໍລຳມາກ່ອນບໍ່? ເຄີຍບໍ່? ເຄີຍເປັນໝໍລຳບໍ່? ບໍ່ໄດ້ເຄີຍລຳນະ. ເຄີຍຟັງຢູ່ເນາະ. ເຄີຍຟັງແຕ່ລຳ. ສຽງມັນມ່ວນເຂົ້າຫ້ວຍເຂົ້າຮ່ອງພຸ້ນ ພີ່ນ້ອງເອີຍເນາະ. ກະປະມານຈັກມື້ຊ່າງບາດນີ້? ອັນນີ້ບໍ່? ກໍຍັງເວົ້າບໍ່ໄດ້ ຍັງເຮັດ ຄ່ອຍເຮັດໄປເນາະ. ມີແຕ່ ແມ່ນວ່າມື້ອື່ນ ແມ່ນວ່າມີດິນບລັອກ ຢາກໃຫ້ດິນບລັອກມາອີກ. ດຽວຊິສັ່ງດິນບລັອກ ເພາະວ່າດິນບລັອກຢູ່ທາງບ້ານດົງນັ້ນເບິດເນາະ. ປະຕູເອົາມຸມນີ້ກໍໄດ້ ຫ້ອງນັ້ນເຮັດເຕັມເລີຍ. ປ່ອງຢ້ຽມນີ້ກຳລັງປຶກສາເບິ່ງຢູ່ວ່າຊິເອົາຂ້າງນັ້ນກັບຂ້າງນັ້ນບໍ່ ຫຼືວ່າຊິເອົາພຸ້ນ ຫຼັງເນາະ. ຊິເອົາທາງຫຼັງພຸ້ນບໍ່ ຫຼືວ່າຊິເອົາທາງຂ້າງນະ? ຂ້າງດີກວ່າເນາະ. ເພາະວ່າທາງນັ້ນມັນເປັນເຮືອນຄົວເດ້. ໝ່ອງນີ້ໝ່ອງເຮົາຢືນເຮັດກິນເນາະ ຢືນເຮັດກິນທົ່ວນີ້ກໍເປີດ ມັນຢູ່ຂ້າງນີ້ແຫຼະ ຢູ່ຂ້າງເບິດ ອອກຊີ້ເນາະ. ແມ່ນ ແອດອອກມາຄອຍທາງທາງນີ້ເນາະ. ແຕ່ຕົວນີ້ລະບໍ່ໄດ້. ແລ້ວ ກິນຢູ່ຂ້າງນັ້ນ ແລ້ວກໍແອດມາພີ້ເນາະ. ນີ້ກໍຍື່ນອັນວ່າແກງອັນໜໍ່ໄມ້ໃຫ້ນ້ອງລາວ ເອື້ອຍລາວບໍ່ ອ້າຍບໍ່? ອ້າຍເອີຍ ແກງຈຸດົງ ເອີຍ ບໍ່ແມ່ນ ແກງຫຍັງກໍ ແກງອັນ ກຸຈີດອະວັງ ກຸຈີດອະວັງເດີ. ໂອເຄເນາະ ກຸຈີດອະວັງ. ບໍ່ແມ່ນກຸຈີດແຫຼະ ແຕ່ມັນກຸຈີດລະບໍ່ໄດ້ ແມ່ນບໍ່? ຄຳໝາຍວ່າຕາຍ ແຕ່ມັນວ່າກຸຈີນ ກຸຈີນ ເຂົາວ່າ. ອໍ ມັນຢາກຄ້າຍໆກັນເນາະ ຄຳໝາຍວ່າຕາຍ. ອັນນີ້ກຸຈີນ ກຸຈີນລະຖືວ່າແກງ ກຸຈີນ ກຸຈີນ ກຸຈີນອະບັງເນາະ. ມັນກຸຈີດ ກຸຈີດ ຕາຍເນາະ ກຸຈີດເນາະ. ຕາຍເນາະ. ແມ່ນ. ເອົາໄວ້ ເວົ້າຜິດໜ້ອຍໜຶ່ງກໍຊີວິດປ່ຽນຢູ່ເດ້ນີ້ ພີ່ນ້ອງເອີຍເນາະ. ສະນັ້ນແລ້ວຕ້ອງເວົ້າໃຫ້ຖືກເດີ ພາສາເພິ່ນກໍໄດ້ເນາະ. ໃຊ່ສະເພາະນ້ອງປາໄປທາງໃດມື້ນີ້? ເພິ່ນບໍ່ສະບາຍບໍ່? ໂດຍ. ຄືວ່າເຫັນອັນວ່າຍັງຕິດລະພົງລະພາກເພິ່ນຢູ່. ໄອ ເປັນໄອ ໄອລົບຢູ່. ໂອ້ຍ ໂອ້ຍ ຕະຫຼົກແລ້ວ ຊ່າງເພິ່ນກໍໄດ້ ພີ່ນ້ອງເອີຍ. ໂອ້ຍ ຍັງ ຢູ່ ຍັງແຕ່ດິນບລັອກບາດນີ້ເນາະ ດິນບລັອກກັບອັນໄມ້ເຊີລ່າ ແລ້ວກໍສັງກະສີ ຮອບໜ້າພຸ້ນແຫຼະ ພີ່ນ້ອງເອີຍ. ມີແຕ່ວ່າໃຫ້ຊ່າງເຮັດໂຕນີ້ໄປກ່ອນເນາະ ຊ່າງເນາະ. ເຈົ້າ ເຈົ້າ ເຈົ້າ. ເທພື້ນນີ້ກໍກິນເວລາຫຼາຍມື້ເຕີບຢູ່ ວັນສອງມື້. ແຕ່ກໍມື້ອື່ນນີ້ກໍຍັງວ່າເຮົາຊິໄດ້ປັບພື້ນ. ປັບ ຈາກເຮົາແກະແບບ ເຮົາກໍເອົາຂີ້ດິນເຂົ້າມາປັບນີ້. ໂດຍ ໂດຍ ໂດຍ. ປັບແລ້ວຂຸດຂີ້ດິນມາແລ້ວກໍຖົມໄປນີ້. ມີແຕ່ບັດເວລາອ້າຍວາງອັນນັ້ນກໍວາງອັນ ຊິປະມານນີ້ແຫຼະ ເຈົ້າຂີດໄວ້ໄດ້ເນາະ. ເຈົ້າ. ອັນນີ້ຮອດນີ້ເນາະ. ເຈົ້າ. ປຶບ ແລ້ວກໍເອົາໄມ້ 48 ບໍ່ ຫຼືວ່າໄມ້ນັ້ນກໍເປິໄປກ່ອນເນາະ ວ່າເຮົາທັບຫົວອິດຫັ້ນນະເນາະ. ເຈົ້າ ເຈົ້າ. ແຕ່ວ່າອັນມີແຕ່ວ່າສາບນຳເດີເນາະ ບາດນີ້ເນາະ ສາບນຳເດີ ເຈົ້າ ເຈົ້າ ໜ້ອຍໜຶ່ງເນາະ. ໂທ້ ເອົາ ພີ່ນ້ອງເອີຍ ກະຂອບອົກຂອບໃຈທາງອ້າຍຊ່າງເພິ່ນຫຼາຍໆເນາະ ບໍ່ໄດ້ຢຸດເນາະ ວັນອາທິດກະ ແມ່ນແລ້ວ ບໍ່ໄດ້ຢຸດ. ໂອ້ ຫາ ຈັກແລ້ວບາດນີ້ ພີ່ນ້ອງເອີຍ ຕ້ອງຫາຊ່າງຜູ້ທີ່ເພິ່ນບໍ່ຢຸດເນາະ. ຖ້າເພິ່ນຢຸດວັນອາທິດນີ້ມັນ ຮອມບໍ່ໄດ້ນະ ກໍເຂົ້ານຳເຂົາເຈົ້າປານນັ້ນ. ເຂົ້າພະເຢຊູ ເຂົາຮ້ອງວ່າສາສະໜາຕົວນັ້ນ. ສາສະໜາພະເຢຊູນີ້ຕ້ອງງົດເນາະ. ແມ່ນລະ ງົດແລ້ວ ສະເພາະມື້ນີ້ຫັ້ນເນາະ ວັນອາທິດລະ ຖືວ່າເພິ່ນງົດຫັ້ນນະ. ໂດຍ. ງົດກໍງົດທັງກິນພ້ອມກໍບໍ່ໄດ້ເດ້ ກິນຢູ່ ແຕ່ວ່າ ງົດທັງກິນນີ້ບໍ່ໄດ້ຕົວນັ້ນເນາະ. ແມ່ນ. ໂອ້ ດຽວກຸຈີດເດ້. ງົດແຕ່ເພິ່ນງົດແຕ່ເຮັດວຽກ. ກຸຈີດ ຄືເຈົ້າເວົ້າ ໂອ້ຍ ກຸຈີດບໍ່ໄດ້. ຜູ້ທາງນ້ອງປາເພິ່ນຍິ້ມເປີຍໆຢູ່ ພີ່ນ້ອງ ກໍເປັນອີ່ຫຍັງເນາະ ຄືອັນຕິດໜ້າຜາກບໍ່ເຈີຢູ່ບາດນີ້ ເຮັດເປັນທີ່ໃດ? ສະບາຍດີ. ເປັນໄຂ້ໜ້ອຍໜຶ່ງ. ເປັນໄຂ້ໜ້ອຍໜຶ່ງ. ໂດຍ. ຕາຍ ພີ່ນ້ອງເອີຍ ມື້ນີ້ບໍ່ສະບາຍມື້ນີ້ເນາະ. ໄດ້ຫຍັງໃຫ້ຊ່າງເພິ່ນກິນມື້ນີ້? ກິນມະເຂືອ. ມະເຂືອ. ໂດຍ. ໂຕຈັ່ງພໍແລ້ວ ຈັ່ງຊ່າງເຮົາກໍລາກເລືອຢູ່ເນາະ ພໍກິນມະເຂືອນີ້ເອງ. ມະເຂືອຄືນຊ້ຳເນາະ. ຊຸບເອົາບໍ່? ຊຸບເອົາ ຕົ້ມ ຈ້ຳແຈ່ວ. ບໍ່ມີແນວກິນຊ້ຳບາດນີ້ເນາະ. ເຮັດຈັ່ງໃດຊະໃຫ້ຊ່າງເພິ່ນບາດນີ້ພີ່ນ້ອງເອີຍ. ເອົາ ມີແຕ່ພະຍາຍາມຫາແນວຢູ່ແນວກິນໃຫ້ເພິ່ນເພີ່ມເຕີມອີກເນາະ. ມື້ນີ້ເອົາອຸປະກອນມາໃຫ້ເນາະ ເປັນວົງກົບ ແລ້ວກະອັນເຫຼັກຕາໜ່າງນີ້ກ່ອນ ຮອງພື້ນ ຮອງພື້ນ. ແລ້ວກະທາງເຈົ້າກະມີແຕ່ແບກນ້ຳແບກໃນຊ່ອຍເພິ່ນນີ້ແຫຼະເນາະ. ກະຊ່ວງອັນເພິ່ນເທພື້ນພຸ້ນຊິໃຊ້ນ້ຳຫຼາຍເນາະ. ແມ່ນລະ ເພິ່ນພື້ນແມ່ນນະ ເດັກເພິ່ນນະ ເພິ່ນໄປຈ້າງເດັກນ້ອຍ ເນາະ. ເດັກນີ້ກໍເພິ່ນຢາກຮັບໄດ້ກຳມະກອນ ພວກມື້ອື່ນນະນັ່ງທະໄລ ແມ່ນລະ ໃຫ້ຕົວລິງເນາະ. ເອີຍເນາະ. ໂອ້ຍ ເກັ່ງເດ້ ເພິ່ນຕັກໃສ່ກະຕຸກນ້ອຍນະ ແລ່ນລິດໆໆ ນັ້ນແຫຼະ. ເອົາ ພີ່ນ້ອງເອີຍ ກະເຕັມກະຕຸກໃຫຍ່ນີ້ນະ. ແໜ້ນໜາເຮືອນຫຼັງນີ້ເນາະ ແໜ້ນໜາແນ່ນອນ ເພາະວ່າຊິເຮັດສອງຕະຫຼົບນຳເນາະ. ທາງນີ້ຊິເຮັດສູງກວ່າໜ້ອຍໜຶ່ງ ແລ້ວກະໂຕນີ້ຊິເຮັດຕ່ຳຕົວພື້ນຂອງເຮືອນຄົວໜ້ອຍໜຶ່ງ ເພາະວ່າເພິ່ນວ່າຢ້ານມັນ ນ້ຳຢ້ານໄຫຼເຂົ້າຄົວ ເພິ່ນວ່າຫັ້ນນະເນາະ. ເຮັດນີ້ໃດກໍໄດ້ໃຫ້ມັນສວດກາງໄວ້ກ່ອນອ້າຍເດີ ບໍ່ໃຫ້ອ່າງກາງ ເພາະເວລາອີ່ຫຍັງນ້ຳມັນໄຫຼອອກນອກເລີຍນະ ເວລາເຮົາລ້າງເຮົາອັນນັ້ນເນາະ ມັນກໍງ່າຍຢູ່. ພີ່ເພິ່ນກໍລະອຽດເດ້ພີ່ນ້ອງເອີຍເນາະ ຢ້ານນ້ຳເຂົ້າເຮືອນ ເພິ່ນກໍຢາກໃຫ້ອ້ອມຂອບທາງພື້ນເປັນດິນບລັອກກ່ອນ ກັນນ້ຳ ເພິ່ນວ່າຢ້ານນ້ຳເຂົ້າຫ້ອງ ອັນຫ້ອງຄົວເນາະ ລະອຽດ. ໄດ້ຊ່ອຍແລ້ວກໍຢາກໃຫ້ມັນງາມ ເພິ່ນວ່າພີ່ນ້ອງເອີຍເນາະ. ເອົາ ບັດທີນີ້ກໍຂຶ້ນຢູ່ກັບຊ່າງໄດ໋ເນາະ ຊ່າງເນາະ. ເຈົ້າ ເຈົ້າ ຄຳຊ່າງເຮັດຂີ້ຮ້າຍກໍຂີ້ຮ້າຍແລ້ວບາດນີ້. ເຈົ້າ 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 ໄດ້ຢູ່ ສີມືເພິ່ນໂອເຄຢູ່ພີ່ນ້ອງເອີຍ ການເທພົງເທພື້ນ. ບໍ່ຕ້ອງຢ້ານດອກ ກໍມັນງານຕົວນີ້ກໍຖືວ່າແນບໄປແລ້ວ. ຊຳນານລະບົບງານກໍຕັ້ງແຕ່ຊິເມົາຂີ້ມັງໄປ ໄດ້ໝົດ. ໄດ້ຢູ່ເນາະ ການຊົງການສາບເນາະ. ເຫັນອັນວ່າເພິ່ນເຮັດຫ້ອງນ້ຳນ້ອງແພນພີ່ນ້ອງເອີຍ ຖືວ່ານຽບເນາະ ງາມ. ການໂບກ ເຮົາສັງເກດເບິ່ງການໂບກ ເພິ່ນຮູ້ໂລດວ່າເພິ່ນຊຳນານເລື່ອງປູນເນາະ. ເອົາ ມີແຕ່ເທົ່ານັ້ນແຫຼະ ສະມີນີ້ມີແຕ່ດຽວບ່າວຈັນຊິສັ່ງໃຫ້ເພິ່ນເອົາມາຈັກຮ້ອຍ ເຈົ້າຄິດວ່າ? ອັນນີ້ຫັ້ນບໍ່ ປະມານ 200 ບໍ່? ມຸງ 200 ນີ້ກໍຊິໄດ້ຢູ່ດອກ ເນາະ. ແມ່ນແລ້ວ ເພາະວ່າມັນໄດ້ເອົາມາເບິດເດ້ ຢູ່ພີ້ກະ ກໍມັນມີແຕ່ແອວ ມີແຕ່ແອວເບິດ ໂຕນີ້. ໂຕນີ້ກໍເຂົ້າອັນນັ້ນໝົດບໍ່? ເຂົ້າຊີມັງໝົດໂຕນີ້ກໍເນາະ. ແມ່ນ. ສະແມ່ນດອກ ມາເບິ່ງກ່ອນເດີ ແຕ່ກໍຊິໄດ້ຢູ່ດອກ ໃນມຸງ 200 ກວ່າໆ ນີ້ເບິ່ງນີ້ເນາະ. ໄປເນາະ ໃນມຸງ 25 ກໍອາດຈະວ່າ ເອົາປະມານ 250 ເນາະ ມາສັ່ງເນາະ. ແມ່ນລະ ເພາະວ່າກະວ່າໝ່ອງຕັ້ງອັນວົງກົບໂລດແຫຼະ. ບໍ່ເອົາຂຶ້ນສູງປານໃດກໍໄດ້ ປະມານສີ່ກ້ອນ ສາມກ້ອນ. ແມ່ນວ່າສີ່ກ້ອນລະຖືວ່າບໍ່ຮອດເດ້ ໃນມຸງ 200 ຊິໄດ້ຢູ່ເດ້. ເອົາຂຶ້ນສູງ ເອົາພໍດີ. ແຕ່ມັນເອົາບໍ່ຂຶ້ນສູງ ລະມຸງວ່າຕັ້ງ ເດ ມຸງນີ້ນະນີ້ ຂຶ້ນວິດຫົວເສົາ ເອົາຂຶ້ນກ້ອນໜຶ່ງ ແບະໄມ້. ເອົາຂຶ້ນປະມານຫ້າແຖວ. ແຕ່ຄານຂຶ້ນລະຫ້າ. ແມ່ນ. ຫ້າແຖວກໍຄືໄດ້ແລ້ວ. ມັນຈັ່ງ ຫ້າແຖວນີ້ກໍເຮົາຄິດໄລ່ເບິ່ງແບບວ່າ ໂຕນີ້ນີ້ຈະໄປນີ້ກໍຊິບໍ່ເກີນປະມານຄັນມຸງເດີ. ນີ້ແຫຼະ ຂີ້ດິນບລັອກນີ້ມັນເທົ່າໃດ? ມັນ 40 40 20 ນະ ຄວາມກວ້າງ. 40 ໄດ້ ສອງ ສາມ ຄວາມຍາວມັນ ຄວາມຍາວມັນ 40. ຄວາມກວ້າງຫັ້ນນະ ຄືໂຕນີ້ມັນໄດ້ຢູ່ຫ້າ ກວ້າງນີ້ປະມານ 20 ເນາະ. ຫ້າ ຫ້າ 25 ຫ້າ ຫົກ ໜຶ່ງ ຫົກ ຫ້າ ສາມ ສອງ ສາມ ສີ່ກ້ອນ ສີ່ກ້ອນ ເອົາຂຶ້ນສູງໆເດີ. ຫ້າ ຫົກ ຫ້າ 30 30 ແລ້ວເປັນ 60 60 ຕົວນີ້ອີກ 62 62 ໃນມຸງ 200 ນີ້ແຫຼະ. ເອົາ 200 ກ່ອນເນາະ ຄັນບໍ່ພໍແລ້ວຈັ່ງວ່າກັນອີກເນາະ. ໄດ້ ໄດ້ ໂອເຄ ໂອເຄ ປະມານນັ້ນແຫຼະ ເຈົ້ານັ້ນ 200 ໄດ້ຢູ່ດອກ. ຊິປະມານນັ້ນກ່ອນຊະພີ່ນ້ອງເອີຍເນາະ. ມີແຕ່ໃຫ້ຊ່າງເພິ່ນດຳເນີນການໄປຕໍ່ຊະເນາະ. ມີແຕ່ປະມານວັນທີ 14 ຊິຂຶ້ນມາອີກ. ເຈົ້າ ເຈົ້າ ເນາະ. ມື້ນີ້ 9 10 11 12 13 14 ອີກຫ້າມື້. ທາງຊ່າງກໍຄືຊິສຳເລັດແລ້ວ ທັງຫຼັງຄົງຫຼັງຄາເນາະ. ເຈົ້າ ເທພົງເທພື້ນກໍຄືຊິສຳເລັດ ແລ້ວກໍຊິເອົາວົງກົບມາໃຫ້ບາດນີ້. ເຈົ້າ ແລ້ວກໍເອົາໂຊລາກັບສັງກະສີເນາະ. ເຈົ້າ ຄືຊິປະມານນັ້ນ ທັນຢູ່ເນາະ. ຖືວ່າວົງກົບນີ້ກໍຖືວ່າຢູ່ ຢູ່ຂ້າງ ແກ້ເບິ່ງນີ້ມັນເນາະ. ແມ່ນໆໆ ໃຫ້ຢູ່ຂ້າງເບິດ ເພາະວ່າຢູ່ທາງນັ້ນມັນບໍ່ຖືກ. ດຽວເຮົາຊິ ທາງນັ້ນກໍຊິເອົາອັນຊ່ອງລົມ. ເອີ ເຮັດຊ່ອງລົມ. ເອົາໃສ່ຊ່ອງລົມນຳ ມັນຈັ່ງລະບາຍຄວັນໄຟອອກ. ຢ່າພາກັນຂຶ້ນອັນກ້ອນອັນນັ້ນດິນເດີ ບັດນີ້ເດີ ມັນຊິເຈີນໄປເດີ ບອກເດັກນ້ອຍເດີ ນ້ອງຫຼ້າເດີເນາະ. ເອີ ມາພີ້ ມາພີ້ ດຽວຊິມາລ່ຳລານ້ອງປາກ່ອນບັດນີ້ເນາະ. ດຽວຊິເອົາເງິນໄວ້ໃຫ້ ພໍໄດ້ຊື້ອັນອາຕຽວເນາະ ຕຳໃຫ້ເຜັດໆ ໃຫ້ຊ່າງເພິ່ນຄຸຍເດີ. ຕຳໃຫ້ຊ່າງ. ເອີ ໃຫ້ມັນທ້ອງຮ້ອນຕື່ມນີ້ແຫຼະ. ເພາະວ່າຊິເອົາໄປຊື້ຊີ້ນຊື້ໄຂ່ນະ ມັນຊິບໍ່ພໍນະເນາະ. ເອີ ມີແຕ່ຊື້ອັນປາແດກແປ້ງນົວ ຊື້ອັນແນວແຊບໆ ໃຫ້ຊ່າງກິນແດ່ຈັກມື້ເດີເນາະ. ອ່ະ 300,000 ກີບ ເປັນເງິນຂອງທາງພີ່ລະໄມເພິ່ນນັ້ນແຫຼະເນາະ. ຖືວ່າເປັນ 500 ບາດ ພີ່ນ້ອງເອີຍ ໃຫ້ນ້ອງເພິ່ນໄວ້ຊື້ອາຫານການກິນໃຫ້ຊ່າງເພິ່ນແຕ່ລະມື້ແລ້ວກັນເນາະ. ເປັນປາປ໋ອງບໍ່ ຫຼືວ່າໄຂ່ເນາະ ມາທອດມາຈືນຊ່ອຍເພິ່ນກິນເດີເນາະ. ເອີ ຄິດຮອດນ້ອງກໍອົດເອົາແລ້ວເຮີ້ຍ ນ້ອງໄປຫາເງິນເວົ້າເນາະ. ເອີ ບໍ່ສະບາຍ ກິນແລ້ວບໍ່ຢາ? ກິນ. ຮຽບຮ້ອຍແລ້ວເນາະ. ນ້ອງເພິ່ນກໍຊິກັບແລ້ວ. ເອົ້າ ແມ່ນບໍ່? ເພິ່ນວ່າຊິ ອັນມາເນາະ ຊິກັບ ເພິ່ນວ່ານາຍເພິ່ນບໍ່ໃຫ້ກິນເຂົ້າກາງ ສອງຄາບ ຄາບແລກກັບຄາບເຊົ້າ. ເອີ ຢູ່ເຮືອນກິນສາມຄາບ. ເອົາ ມາພີ້ພໍ່ ມາພີ້ ມາພີ້ ມາຊິຖາມເບິ່ງແດ່ ມາຖາມເບິ່ງ ມັນເປັນຈັ່ງໃດກໍ? ເພິ່ນກິນເຂົ້າຫຼາຍ. ໂດຍ. ເອີ ເພິ່ນວ່າແນວໃດກໍ ນາຍຈ້າງຫັ້ນບໍ່? ແມ່ນແຫຼະ ນາຍຈ້າງຫັ້ນແຫຼະ ຊິຈ້າງວ່າບໍ່ໃຫ້ກິນເຂົ້າກາງເວັນ ກິນແຕ່ ຕອນເຊົ້າ ແລ້ວກໍຕອນແລງໂລດ. ໂດຍ. ເອີ ຕອນເຊົ້າປະມານ 9 ໂມງ 10 ໂມງ ແລ້ວກາງ ອັນຕອນແລງປະມານ 5 ໂມງໄດ້ກິນເຂົ້າ. ກາງເວັນແລ້ວບໍ່ໃຫ້ກິນ. ໂອ້ຍ ເປືອງ. ຄົນເຮົາແຕ່ເກົ່າມັນກໍສາມມື້ເດ້ເນາະ. ແມ່ນແຫຼະ. ເຊົ້າ ທ່ຽງ ແລງ ແຕ່ເກົ່າເນາະ. ແມ່ນ ຢູ່ເຮືອນກໍແນວນັ້ນແຫຼະ ຢູ່. ບັດທີນີ້ນ້ອງເພິ່ນຢູ່ບໍ່ໄດ້ບາດນີ້. ແມ່ນ. ຫິວເຂົ້າ. ຫິວເຂົ້າ. ເພິ່ນຢູ່ໃຫ້ມັນຄົບແຕ່ເດືອນນີ້ ເດືອນໜ້ານີ້ອອກ ເດືອນໜ້ານີ້ຊິກັບເລີຍ. ອ້າວ ພີ່ນ້ອງເນາະ ຊ່າງວ່າອີກແລ້ວບາດນີ້. ເອີ ຂ້າຫາເຄີຍເຫັນຢູ່ແລ້ວ ຂ້ອຍກໍໄດ້ ພີ່ນ້ອງເອີຍເນາະ ນາຍຈ້າງໃຫ້ກິນເຂົ້າສອງຄາບ. ພໍໂທ ວຽກກໍໜັກ. ຕອນເຊົ້າກໍເຮັດອັນແມ່ບ້ານ ລ້າງຖ້ວຍລ້າງໝໍ້ ເຊັດ ທັງເອົາລູກພ້ອມ. ເອົາລູກນາຍເພິ່ນ ນາຍຈ້າງ ແບບສອງລະບົບເນາະ. ໂດຍ. ທັງທຳຄວາມສະອາດບ້ານ. ໂດຍ. ປັດກວາດເຮືອນຊານອີ່ຫຍັງຮຽບຮ້ອຍ ແລ້ວກໍເອົາລູກນຳອີກ. ໂດຍ. ເຊັດກີ້ເຊັດຍ່ຽວຊ່ອຍເພິ່ນນັ້ນແຫຼະເນາະ. ແມ່ນ. ເອີ ແຕ່ເຊົ້າກໍໄປສົ່ງນ້ອງ ນ້ອງສາວເພິ່ນໄປຮຽນ. ເຮົາວ່າຢ່າສູ່ໄປເດີລູກເອີຍ ບໍ່ແມ່ນຢູ່ໃນບ້ານນອກເດີ ຕົວເມືອງມັນລົດມັນຫຼາຍ. ບາງເທື່ອລົດຕຳເຮົາກໍຕາຍ ບາງເທື່ອເຮົາຕຳລົດ ເຮົາຕຳເຂົາອີກ ບໍ່ມີເງິນອີກ ເຮົາວ່າ. ໂອ້ຍເນາະ. ເພິ່ນວ່າຊິເຮັດແນວໃດ ນາຍສັ່ງໃຫ້ໄປ ຈຳເປັນແຫຼະ. ອົດເອົາເນາະ. ໂດຍ. ກະໃຫ້ມັນໄດ້ທຶນໄດ້ຮອນ ພໍໄດ້ເງິນກັບບ້ານກ່ອນເນາະ. ໂດຍ. ເຊິ່ງຊັ້ນນະ ມັນຖິ້ມເວລາໄປຊື່ໆເດ້ ພີ່ນ້ອງເອີຍເນາະ. ເອີ ເອົາ ຈັ່ງໃດກະຝາກເບິ່ງຊ່າງເພິ່ນເດີພໍ່ເດີ ນຳເພິ່ນນີ້ແຫຼະ ນຳກັນເດີ ນຳນ້ອງອັນປາເດີເນາະ. ເອີ ໃກ້ຊິໄດ້ເຮືອນງາມນີ້ແຫຼະ ບາດນີ້ແລ້ວປຸບແລ້ວ ຊິໃຫ້ຊ່າງເພິ່ນເຮັດອັນວ່າຕຽງໃຫ້ອີກອັນໜຶ່ງ ພໍໄດ້ນັ່ງຫຼິ້ນຢູ່ຕາລ່າງເນາະ. ດຽວຈັ່ງວ່າກັນອີກເນາະ ຕອນນັ້ນເນາະ. ເອົາ ກ່ອນກັບກະຝາກຂອບບຸກຂອບໃຈທາງພີ່ລະໄມເພິ່ນແດ່ເນາະ ອວຍໄຊອວຍພອນໃຫ້ພີ່ເພິ່ນແດ່ນີ້ ພີ່ເພິ່ນສົ່ງງົບມາເພີ່ມອີກມື້ນີ້ ພີ່ນ້ອງເອີຍ ຢ້ານມັນບໍ່ພໍວ່າຊັ້ນເນາະ ວ່າຈັນຊິຊື້ອຸປະກອນຕ່າງໆມາໃຫ້ອີກນຳຫຼັງເນາະ ຕົວນັ້ນ. ເອົາ ມີຫຍັງເວົ້າເຖິງພີ່ເພິ່ນບໍ່ພໍ່? ໂດຍ. ຂອບອົກຂອບໃຈທີ່ລະໄມ ໃຫ້ສຸຂະພາບແຂງແຮງ. ໂດຍ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ນອນດຶກໄດ້ເງິນໝື່ນ ນອນຕື່ນໄດ້ເງິນແສນ ໃຫ້ເງິນບາດໄຫຼມາ ເງິນໂດລາໄຫຼເຂົ້າ ໃຫ້ຖືກຫວຍລວຍເງິນ ໃຫ້ໂຊກໃຫ້ໝານ ທຳສິ່ງໃດໃຫ້ສຳເລັດສິ່ງນັ້ນ. ໂດຍ ສາທຸເນາະ. ເອົາ ນ້ອງປາ ຝາກເຖິງພີ່ເພິ່ນແດ່ນ້ອງຫຼ້າເນາະ ເຮືອນເຈົ້າງາມໄດ້ກໍຍ້ອນພີ່ເພິ່ນນີ້ແຫຼະ ເສີມເຕີມໃຫ້ ພີ່ນ້ອງເອີຍ. ພີ່ລະໄມ ທີ່ເຮັດເຮືອນຄົວໃຫ້ນ້ອງປາ ແລ້ວກໍເທພື້ນໃຫ້ນ້ອງອີກ. ຂໍໃຫ້ພີ່ລະໄມສຸກກາຍສະບາຍໃຈເດີ. ໂດຍເນາະ ຫາຍໄວໆເດີເຈົ້າກໍເດີເນາະ ພັກຜ່ອນ ກິນນ້ຳຫຼາຍໆເນາະ ມັນເຈັບຫົວ ມັນອາກາດປ່ຽນແປງເລື້ອຍ ພີ່ນ້ອງເອີຍ. ເອົາ ໄວ້ໃຈໄດ້ ຊ່າງສອງຄົນເພິ່ນນີ້ລະອຽດ ພີ່ນ້ອງເອີຍເນາະ. ມື້ນີ້ເພິ່ນກໍຊິກັບແລ້ວບໍ່ນີ້? ເພາະວ່າມັນງານຕໍ່ບໍ່ໄດ້ເນາະ ເພາະວ່າຕ້ອງລໍຕົວນີ້ແຂງກ່ອນ ຈັ່ງອັນນັ້ນ ວ່າຊັ້ນຊະ. ໄປຊະເນາະ ທາງນັ້ນກະ ທາງບ່າວຈັນກະບໍ່ມີຫຍັງຕອບແທນພີ່ເພິ່ນຄືກັນ ມີແຕ່ຄຳຂອບອົກຂອບໃຈ ຂອບບຸນຂອບຄຸນຄືກັນເນາະ ແລະກະພ້ອມກັບນີ້ແຫຼະ ຜົນງານໃຫ້ເບິ່ງໃຫ້ຊົມ. ກໍຖ້າມັນຊັກຊ້າຈັ່ງໃດກໍກາບຂໍໂທດຂໍອະໄພພີ່ເພິ່ນຫຼາຍໆເນາະ. ເອົາ ຂໍໃຫ້ຈົ່ງສຸກກາຍສະບາຍໃຈເດີພີ່ເດີເນາະ. ມື້ນີ້ບ່າວຈັນລາກ່ອນເນາະ. ສະບາຍດີທາງນ້ອງປາ ນ້ອງ ທາງພໍ່ຫຍັງເກາະ? ພໍ່ສະຫງັນ ພໍ່ສະຫງັນ ຜ້າສະຫງັນຫ້ອງ ພີ່ນ້ອງເອີຍເນາະ. ມອງ ໂອ້ຍ ມ່ວນຫຼາຍ. ອ່ະ ໄປຊະເນາະ ລາແລ້ວພີ່ນ້ອງ ສະບາຍດີ. ໄປ ໃຫ້ເຂີຍຫຼ້າເພິ່ນຫຍ້ຳຕໍ່ບາດນີ້.